ມື້ໃດທີ່ບໍ່ໄດ້ໄປລ້ຽງງົວເນາະ ເຮົາກໍຈະພາທີມງານກັນໄປຕໍ່ນົກກະແທດເນາະ. ມື້ນີ້ກໍເປັນມື້ທີ່ວ່າບໍ່ໄດ້ລ້ຽງງົວເນາະ ກໍພາກັນໄປຕໍ່ນົກກະແທດຢູ່ເທິງພູເທິງຜາ ທີ່ວ່າພາກັນຍ່າງໄປກໍໄກເຕີບເນາະ ເສັ້ນທາງທີ່ວ່າໄປ. ອັນນີ້ກໍມານຳກັນຢູ່ສາມຄົນ ມີຢູ່ສາມຕຸ່ມເນາະ ມານຳກັນກໍມີແຕ່ນົກໃໝ່ເບິດສູ່ໂຕ. ເສັ້ນທາງທີ່ພວກເຮົາຂຶ້ນໄປກໍຖືວ່າຊັນເຕີບເນາະ ຜູ້ໃດທີ່ບໍ່ເຄີຍຂຶ້ນໄປ ທີ່ວ່າບໍ່ເຄີຍຍ່າງຂຶ້ນເທິງພູເທິງຜາ ກໍຄືຊິໄດ້ພັກຢູ່ຫຼາຍເທື່ອເຕີບຢູ່ ເພາະວ່າເສັ້ນທາງທີ່ພວກເຮົາຂຶ້ນໄປມັນກໍຊັນເນາະ. ເສັ້ນທາງນີ້ກໍມີຢູ່ສາມພັກເນາະ ເຂົາເອີ້ນວ່າພັກ ແຕ່ບໍ່ເປັນຖານເປັນຖານນະ ແຕ່ຢູ່ບ້ານເຮົາເອີ້ນພັກ. ເຖິງເສັ້ນທາງຊິສູງ ຫຼືວ່າຊິໄກສ່ຳໃດ ພວກເຮົາກໍຕ້ອງໄດ້ຍ່າງຂຶ້ນຈົນຮອດຈຸດໝາຍປາຍທາງເນາະ ເພື່ອຟ້າວແຊມນົກ ແລ້ວກໍຟ້າວຕໍ່ນົກ. ອັນນີ້ກໍຮອດຈຸດໝາຍແລ້ວເນາະ ເຮົາກໍເລີຍມາແຊມນົກ ເພາະວ່າໄດ້ຍິນສຽງນົກຮ້ອງ ຈຳເປັນຕ້ອງໄດ້ມາແຊມ ແລ້ວກໍໃສ່ໝາກໄມ້ ແລ້ວກໍໄປຫ້ອຍລອງ. ທີແລກຄິດວ່າໝາກໄມ້ຢູ່ເທິງພູຊິມີຫຼາຍເນາະ ແຕ່ພວກເຮົາຄິດຜິດເນາະ ຂຶ້ນມາກໍບໍ່ມີໝາກໄມ້ ຈົນໄດ້ເອົາໝາກໄມ້ທີ່ວ່າຫຼົງວ່າເຫຼືອໄວ້ໃນມື້ກ່ອນ ແລ້ວກໍເອົາມາໃສ່ເພື່ອໄປຕໍ່ເນາະ ມັນກໍບໍ່ມີໝາກໄມ້ຫຼາຍປານໃດ. ໂອເຄ ຕອນນີ້ເຮົາກໍເລີຍມາຫ້ອຍເບິ່ງຄອນແລກເນາະ ວ່າມັນຊິໝານຫຼືບໍ່. ດຽວນີ້ກໍເລີ່ມຟ້າຄຶ້ມໆ ຝົນກໍຢາກປ່ອຍໆລົງຈັກໜ້ອຍ. ຈັດໄປເນາະ ໂຕນີ້ໂຕແລກແຫກໝານເນາະ ໂຕແລກໆເລີຍ ເຂົ້າມາກໍມີໂອເຄໂລດ ໄດ້ສອງໂຕເລີຍດະ. ສອງໂຕແຫກໝານ ມັນດຽວຝົນກໍຕົກຊຶມໆ ຮ້ອນໆ ແຕ່ກໍຍັງມີໂອກາດທີ່ວ່າຖືກນົກເສີຍເນາະ. ຕອນນີ້ທີມງານຂອງເຮົາກຳລັງປົດນົກເນາະ ເອົາລົງມາຈາກຕົ້ນໄມ້ ແລ້ວກໍຜູ້ໜຶ່ງກໍຖື ຈຳເປັນຕ້ອງຖືໃຫ້ເນາະ ຂ້ອຍກໍເລີຍຖືໃຫ້ນຳ ແລ້ວກໍຈັບກ້ອງຖ່າຍໄປນຳ ແລ້ວກໍເພື່ອໃຫ້ໝູ່ປົດ. ນີ້ກໍບໍ່ແມ່ນນົກກະແທດເດີ ຈະເປັນພວກນົກກະແທດດົງເນາະ ນົກກະແທດດົງ ຫຼືວ່ານົກປະຫຼອດແຫຼະ. ອັນນີ້ກໍເປັນປະເພດພວກນົກກະດິກເນາະ ນົກກະດິກ ຫຼືວ່ານົກກະແທດດົງຄືເກົ່າແຫຼະ ແລ້ວກໍມີນົກກະດິກນຳເນາະ. ເພາະວ່ານົກກະແທດດົງ ຝົນຕົກຊ່ວງນີ້ມັນກໍບໍ່ຄ່ອຍຊິຢາກລົງປານໃດ ຈຳເປັນຕ້ອງ ໂອກາດທີ່ດີເນາະ ໃສ່ໝາກໄມ້ ມັນກໍຕ້ອງມີຫຼາຍຊະນິດທີ່ວ່ານົກມາກິນໝາກໄມ້ ມັນກໍຕ້ອງຢາກລົງແດ່. ໂອເຄ ໄປ ດຽວເຮົາມາລຸ້ນຕຸ່ມທີສອງເນາະ. ອັນນີ້ກໍໂອກາດກໍຄືວ່າຊິຖືກເນາະ ໝູ່ກໍເອົາລົງມາໃຫ້ເບິ່ງແລ້ວ. ຕຸ່ມໂຕນີ້ເຫັນນົກກະແທດດົງເນາະ ຫຼືວ່ານົກປະຫຼອດ ຫຼືວ່ານົກກະແທດໄພນະ ບາງຄົນເອີ້ນວ່ານົກກະແທດດົງ ສ່ວນມາກເຂົາຊິເອີ້ນນົກກະແທດດົງນັ້ນແຫຼະ. ອັນນີ້ນົກ ອັນນີ້ເນາະ ບໍ່ແມ່ນນົກກະແທດຮ້ອນເດີ. ເພາະວ່າສາເຫດທີ່ວ່າເປັນຫຍັງມັນຈັ່ງລົງເນາະ ກໍຍ້ອນວ່າມັນເຫັນໝາກໄມ້ທີ່ວ່າເຮົາໃສ່ໃນພະນຽດເນາະ. ສາເຫດໜຶ່ງທີ່ວ່າເຮົາໃສ່ໝາກໄມ້ກໍຍ້ອນເພື່ອໃຫ້ມີນົກຫຼາຍຊະນິດທີ່ວ່າລົງມາກິນໝາກໄມ້ ມັນກໍສາມາດທີ່ຈະໂຕນລົງໄດ້ເນາະ. ຖ້າວ່າບໍ່ໄດ້ໃສ່ໝາກໄມ້ ມັນກໍມີແຕ່ນົກກະແທດຢ່າງດຽວທີ່ຈະໂຕນ. ມາລຸ້ນລອບແລກນຳກັນເນາະ. ອັນນີ້ຮຽບຮ້ອຍອີກລອບແລກເນາະ ເປັນນົກກະແທດຮ້ອນເນາະ. ເຖິງຝົນຊິຕົກ ຫຼືວ່າຕົກຄ່ອຍໆ ຫຼືວ່າແດດບໍ່ອອກກໍຢ່າເນາະ ມື້ນີ້ກໍຕອນແລງໆເນາະ ນົກກໍສາມາດຖືກນົກກະແທດໄດ້ເນາະ. ມື້ນີ້ເຮົາມາຕໍ່ນົກກະແທດ ຄືໂຕສີເຫຼືອງໆນີ້ ເຂົາເອີ້ນວ່ານົກກະແທດຮ້ອນເນາະ. ອັນນີ້ນົກທີ່ເຮົາຕ້ອງການ. ໂອເຄ ມື້ນີ້ໄດ້ແລ້ວ. ມານໆໆ ມື້ນີ້ ມານເດີ ມື້ນີ້ມານເດີ. ຮ້ອງດັງບໍ່? ນີ້ ມານມື້ນີ້. ອັນນີ້ກໍເປັນຕອນສຸດທ້າຍເນາະ ທີ່ວ່າຫ້ອຍນະ ນົກເຂົ້າມາຕົ້ນພະນຽດຫຼັງສອງເທື່ອ ເຂົ້າມາເບິ່ງແລ້ວຖືກນົກຫຍັງໂຕນ້ອຍໆນີ້ ໃຜຮູ້ກໍບອກເລີຍວ່ານົກອີ່ຫຍັງນີ້. ໂຕນ້ອຍໆນີ້ ທີ່ຂ້ອຍຕໍ່ໄດ້ນີ້ ໂຕນ້ອຍໆ ສ່ຳນົກກະຈິບນີ້ແຫຼະ. ອັນນີ້ແຫຼະ ທີ່ເຄີຍເຫັນນີ້ແຫຼະ ນຳກັນນີ້ແຫຼະ ໃນພະນຽດນີ້ ມາໂຕນຕຸ່ມນົກຂ້ອຍເສີຍເນາະ ຂ້ອຍກໍບໍ່ຮູ້ວ່ານົກຫຍັງຄືກັນນີ້ນະ. ຫຼັງຈາກທີ່ວ່າຂາກັບອອກຈາກຕໍ່ນົກເນາະ ພວກເຮົາກໍຕ້ອງເອົານົກທີ່ວ່າສາມໂຕເອົາມາອາບນ້ຳນຳກັນເນາະ ເອົາມາໄວ້ໃນນ້ຳ ຫຼືວ່າເອົາມາປົງໄວ້ຢູ່ຮິມນ້ຳ ມັນກໍຈະລົງອາບໂຕນອາບເອງມັນເນາະ.